ເຫັນບໍ່? ເຮົາຂຶ້ນມາຊິຂຶ້ນໄປຫຼິ້ນສັນຍານພຸ້ນ ຈຸນ້ອງໆສອງຄົນຫຼິ້ນຢູ່ເທິງພຸ້ນ. ໂອ້ ໂອ້ ນ້ອງສອງຄົນລະວັງຕົກເດີ ຕົກບໍ່ຄຸ້ມໃດ. ໄປພີ່ນ້ອງ ພຸ້ນຢູ່ລຸ່ມເຫັນບໍ່? ກົກໝາກລິນຈີພີ່ນ້ອງ. ເຂົາເຈົ້າເຮັດແບບ ຈັກຊິວ່າຈັ່ງໃດ ເອົາໄມ້ມາຕັດ ຕັດ ຕັດ ຕັດຫ່າງໄວ້ເລີຍໆ ພີ່ນ້ອງ FC ເນາະ. ບ້ານນີ້ສັນຍານບໍ່ຄ່ອຍມີ ເຂົາເຈົ້າກໍເລີຍອັນນັ້ນ ຕ້ອງໄດ້ຂຶ້ນໄປຫຼິ້ນກົກໄມ້ເນາະ. ເຂົາວ່າສັນຍານເຂົາບັງຄັບເອົາ ຈັກບັງຄັບແນວໃດ ເຮົາງົງເລີຍເນາະພີ່ນ້ອງ. ໂອ້ ໄປ ອັນນີ້ຄືບ້ານເຮືອນຂອງເຂົາເຈົ້າເນາະ. ເຮົາຈະລົງລຸ່ມພີ່ນ້ອງເນາະ ລົງແລ້ວ ຂຶ້ນເມື່ອກີ້ນີ້ກໍຊິເມື່ອຍຊິຕາຍແລ້ວພີ່ນ້ອງ. ໂອ້ ຂຶ້ນໄປຢູ່ເທິງເນາະ. ມັນ ແຕ່ລະບ້ານ ແຕ່ລະຂອບເຂດມັນຈະແຕກຕ່າງກັນເນາະ ເພື່ອຊິໄດ້ຫຼິ້ນໂທລະສັບນີ້ກໍມັນບໍ່ໄດ້ງ່າຍພີ່ນ້ອງ. ນ້ອງໆເຂົາເຈົ້າວ່າສອງຄົນວ່າຕົກອີກ ໄປຫຍິບອີກເທົ່າໃດກໍ 50 ພັນ ໄປສັກຢາມັນໄປຫຍິບ. ໄປ ເອົາພີ່ນ້ອງເນາະ ອັນນີ້ຄືເກີບນ້ອງໆສາມຄົນທີ່ຂຶ້ນໄປຫຼິ້ນສັນຍານເມື່ອກີ້ນີ້ນະ. ໂອ້ ເຫັນບໍ່? ໂອ້ ບັກສູງໆເລີຍນະ ຊູມເອົາເດ້ພີ່ນ້ອງເອີຍນະ. ເຂົາເຈົ້າໄປຫຼິ້ນລົມຜູ້ບ່າວ ຫຼິ້ນຕິກຕັອກ ເຂົາວ່າກາງຄ່ຳກາງຄືນຝົນຕົກກໍຫຼິ້ນຢູ່ຫັ້ນເລີຍນະພີ່ນ້ອງ. ຂຶ້ນໄປຫຼິ້ນ ຕ້ອງຂຶ້ນໄປຫຼິ້ນຢູ່ສັນຍານຢູ່ກົກໄມ້ ເພື່ອຊິໄດ້ຫຼິ້ນ ເພື່ອຊິໄດ້ຫຼິ້ນຕິກຕັອກ ຫຼືວ່າຫຼິ້ນເຟສ ຫຼືວ່າແຊັດທາງເມສເຊັນເຈີເນາະ ໂທວິດີໂອຄໍທາງຜູ້ບ່າວພຸ້ນ. ພຸ້ນເຫັນບໍ່ ເຂົາເຈົ້າລົມໂທລະສັບນັ້ນເນາະ. ນີ້ເຫັນບໍ່ ເກີບເຂົາເຈົ້າ ຂ້ອຍກໍຂຶ້ນນຳເຂົາເລີຍເມື່ອກີ້ນີ້ ເມື່ອຍຊິຕາຍພີ່ນ້ອງ ເກືອບເປັນລົມນະພີ່ນ້ອງເນາະ. ຄືບັນຍາກາດເນາະ ຈະເປັນບ້ານ ໝູ່ບ້ານນີ້ສັນຍານອິນເຕີເນັດກໍຍາກອີ່ຫຼີເນາະ ບໍ່ຄ່ອຍໄດ້ເນາະພີ່ນ້ອງເນາະ. ຈະເປັນບັນຍາກາດຂອງບ້ານເຮືອນຂອງເຂົາເຈົ້າເນາະພີ່ນ້ອງ FC ເນາະ. ເອົາພີ່ນ້ອງ ກະຄລິບນີ້ກໍຈົບສ່ຳນີ້ເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບເດີພີ່ນ້ອງເດີ. ຖ້າ FC ທາງຝັ່ງໄທເຮົາຜູ້ໃດຍັງບໍ່ເຄີຍເຫັນ ຫຼືວ່າໝູ່ບ້ານໃດໃຫ້ໃຊ້ ໃຫ້ບ່າວເມົາເລີຖ່າຍໃຫ້ກະ ໂອ້ ເຫັນບໍ່ນ້ອງໆນະ ເຫັນບໍ່ ນ້ອງໆສອງຄົນຂຶ້ນໄປຫຼິ້ນສັນຍານລົມຜູ້ບ່າວເສີຍພີ່ນ້ອງ. ໂອ້ ເຫັນບໍ່ ໂອ້ ຍອມເຂົາເຈົ້າເລີຍພີ່ນ້ອງ. ເຂົາຂຶ້ນກົກໄມ້ໂຄດເກັ່ງເລີຍ ເບິ່ງເດີ. ໂອ້ ບໍ່ແມ່ນຕ່ຳໆເດ້ພີ່ນ້ອງ ຍອມເຂົາເລີຍ. ນີ້ຄືບ້ານເຮືອນຂອງເຂົາເຈົ້າເນາະ ທີ່ເຂົາເຈົ້າເປັນບ້ານຊົນເຜົ່າບຣູເນາະ ເປັນໝູ່ບ້ານຊົນເຜົ່າ. ໂອ້ ຫຼັກເຄືອຂ່າຍເຂົານະ ເຂົາເຮັດເອງ ຈັກເຂົາເຮັດແນວໃດຍັງບໍ່ຮູ້. ຄັນວ່າເຂົາຊື້ໄວຟາຍກໍບໍ່ແມ່ນເນາະ. ເນາະພີ່ນ້ອງເນາະ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ໂອ້ ໂອ້ ເອົາພີ່ນ້ອງ ຄລິບນີ້ກໍຈົບສ່ຳນີ້. ເຂົາເຈົ້າໄດ້ສັນຍານ ເຮົາບໍ່ໄດ້ໄດ້ນະ. ຂຶ້ນນຳຈຸນ້ອງນີ້ພຸ້ນ ເບິ່ງເດີ ຊິໃຫ້ພີ່ນ້ອງໄດ້ເບິ່ງ ພຸ້ນ ເບິ່ງ ບໍ່ຕາຍ ບໍ່ພາວຕາຍນະ. ໂອ້ຍ ເພື່ອຕົວເອງຫັ້ນແຫຼະ ລົມຜູ້ບ່າວ. ເບິ່ງເຂົາເຈົ້າຂຶ້ນໄປຫຼິ້ນໂທລະສັບສັນຍານ ຂ້ອຍງົງເລີຍພີ່ນ້ອງ. ເຈົ້າເຂົາຂຶ້ນແລ້ວເຂົາອາຍນະ ເຂົາເຈົ້າອາຍ. ເບິ່ງຕິກຕັອກເຂົາເລື່ອນໄດ້ເສີຍເນາະ. ຄັນສົມມຸດວ່າຕົກນີ້ມັນຄຸ້ມຄ່າບໍ່ກັບຊີວິດນະ? ຄຸ້ມຄ່າ ບໍ່ໄດ້ຄຸ້ມຄ່າ ເງິນເຂົາກໍບໍ່ໃຫ້. ໂອ້ຍ ສົມມຸດວ່າຂາຫັກບໍ່ ບໍ່ໄດ້ໄດ້ຜົວແລ້ວ ແຮງກະເຕັກແລ້ວເນາະ. ເອີ ຕາຍແລ້ວ. ເບິ່ງທົ່ງນາຢູ່ພຸ້ນພີ່ນ້ອງ. ເຂົາເຈົ້າວ່າເຂົາເຮັດສັນຍານບັງຄັບ ອັນພຸ້ນເຫັນບໍ່ ຫຼັກໆ ຕົວພຸ້ນ ຢູ່ພຸ້ນເນາະພີ່ນ້ອງ ຈະເປັນຫຼັກສັນຍານເຂົາເຈົ້າເນາະ. ເຂົາເຈົ້າໃຊ້ສັນຍານໂທ ແລະ ສັນຍານອິນເຕີເນັດ. ຈັກເຂົາເຮັດອັນໃດເຮົາບໍ່ຮູ້ນຳເຂົາເຈົ້ານີ້ ແຕ່ເຂົາເຈົ້າເລື່ອນຕິກຕັອກ ເລື່ອນເຟສໄດ້ເສີຍ ລົມໄດ້ເສີຍເນາະ. ງົງວ່າເຂົາເຈົ້າເຮັດແນວໃດ ບອກວິທີແດ່. ສັນຍານບັງຄັບເຂົາວ່າ ສົງໄສແບບຄືບໍ່ສ້າງເຄືອຂ່າຍເອງເລີຍນະ. ເອົ້າ ສັນຍານບັງຄັບນະ ສ້າງເຄືອຂ່າຍເອງນະ. ເດ້ພີ່ນ້ອງເນາະ ຕອນນີ້ເຮົາຈະມາຂຶ້ນຫຼິ້ນສັນຍານນຳເຂົາເຈົ້າເນາະພີ່ນ້ອງເນາະ. ອັນນີ້ຈະເປັນບ້ານເຮືອນຂອງເຂົາເຈົ້ານີ້ ກົກໝາກອັນນັ້ນ ກົກໝາກລິນຈີພີ່ນ້ອງເອີຍ. ເຂົາເຈົ້າຫຼິ້ນ ຂຶ້ນໄປຫຼິ້ນສັນຍານໃຫ້ເບິ່ງ ເຂົາເຈົ້າເຮັດແບບບ່ອນອັນນັ້ນ ເຫັນບໍ່? ອັນນ່າ ເອົາຂຶ້ນ ເອົາໄມ້ມາແຕ່ລຸ່ມພຸ້ນແຫຼະ ເອົາຂຶ້ນ ແລ້ວກໍມັດໄວ້ສຳບາຍນັ່ງເນາະ ນັ່ງຫຼິ້ນ. ເບິດຄືນກໍຫຼິ້ນຢູ່ນີ້ບໍ່? ບາງຄົນຮອດເບິດ 10 ໂມງ. ຈັກແຫຼະ ຂ້ອຍກະຫາ າກະຫຼິ້ນ ປ້າ ຫາກະຫຼິ້ນ ເບິ່ງຜູ້ສາວຂຶ້ນກົກໄມ້ບັກສູງໆ ເຮົາລະຍອມເລີຍ. ປ້າ ຜູ້ ພໍເອົາເປັນ ຜູ້ໃດຢາກໄດ້ເອົາເປັນລູກໃພ້ ເອົາໄດ້ເດີ ສາວແຖວບ້ານນີ້ພີ່ນ້ອງ ເຂົາເກັ່ງເລີຍຂຶ້ນກົກໄມ້ ເບິ່ງນີ້ ບໍ່ໄດ້ຂີ້ຄ້ານແລ້ວ. ນີ້ ເຫັນບໍ່ ເຂົາເຈົ້າຂຶ້ນກົກໄມ້ນີ້ ຂຶ້ນໄປຫຼິ້ນສັນຍານຢູ່ນີ້ ເຂົາເຈົ້າວ່າເຂົາບັງຄັບເອົາບໍ່ ເຮົາຂໍເຊື່ອມນຳເຂົາບໍ່ໄດ້ ບໍ່ແຮງຊະ ເອົາ ຢ່າຊະ ບໍ່ຫຼິ້ນຊະ ບໍ່ຫຼິ້ນແລ້ວເນາະ. ປ້າ ຄິດວ່າ ບໍ່ຄິດບໍ່ຝັນວ່າເຂົາຊິເຮັດໄດ້ສັນຍານເຖິງຂັ້ນແບບນີ້ເນາະ. ສັນຍານອິນເຕີເນັດມັນບໍ່ຄ່ອຍໄດ້ພີ່ນ້ອງເນາະ. ກະຄັ້ງແລກໃນຊີວິດແຫຼະທີ່ເຮົາໄດ້ຂຶ້ນນຳເຂົານີ້ນະ. ເບິ່ງຜູ້ຫຼັກເຄືອຂ່າຍເຂົາຫະ ຈັກເຂົາເຮັດອັນໃດ ຜູ້ຄົນນັ້ນຫຼັກໜຶ່ງ ນີ້ຢູ່ນີ້ຫຼັກໜຶ່ງພີ່ນ້ອງເນາະ. ແບບເຂົາເຈົ້າວ່າເຂົາເຮັດ ເຂົາເອົາໂທລະສັບນະ ຂຶ້ນໄປມັດໄວ້ຢູ່ເທິງບໍ່ ແມ່ນບໍ່? ໄປມັດໄວ້ຢູ່ເທິງໜ່ວຍໜຶ່ງແມ່ນບໍ່? ແລ້ວກໍປ່ອຍສັນຍານໃຫ້ໝູ່ແມ່ນບໍ່? ໂອ້ ເຂົາເຮັດອັນນັ້ນເດ້ພີ່ນ້ອງເອີຍ ເປັນແປກປະຫຼາດເນາະ ທີ່ແບບວ່າເຂົາເຈົ້າເຮັດເນາະ ອັດສະຈັນແຮງພີ່ນ້ອງ FC ເອີຍເນາະ. ຖ້າເບິ່ງເຂົາເຈົ້າ ນ້ອງນີ້ເຂົາເຈົ້າມາຫຼິ້ນເນາະ ນ້ອງໆສາມຄົນເຂົາເຈົ້າມາຫຼິ້ນເນາະ ມາໂທຫາຜູ້ບ່າວນະ ໂທບໍ່ຕິດນີ້ຄືຊິແມ່ນຢາກເອົາໄປຂ້າແຫຼະຜູ້ບ່າວເນາະ. ສົມມຸດວ່າຜູ້ບ່າວບໍ່ເປີດເນັດ ຜູ້ບ່າວບໍ່ເປີດເນັດໃຫ້ນີ້ ປ້າ ອຸດສ່າຂຶ້ນກົກໄມ້ບັກສູງໆນີ້ ຢາກເອົາໄປຈູດຮອດເຮືອນລະ ແມ່ນບໍ່? ຢາກ ອ້າວ ເພື່ອເຈົ້າຊິຂຶ້ນນີ້ນະ ເຈົ້າຫາຍໃຈຈັກຮອບເຈົ້າວ່າ ຮອດບໍ່ 10. ພຸ້ນ ເຫັນບໍ່ ເຂົາເຈົ້າເລື່ອນຕິກຕັອກ ຫຼິ້ນໄດ້ເສີຍສະບາຍ ໂທລະສັບເຂົາເຈົ້າມັນເຄີຍແລ້ວເນາະ ຫຼິ້ນໄດ້. ໂທລະສັບເຮົາແບບ ຈັກເປັນຫຍັງກໍບໍ່ໄດ້ແລ້ວພີ່ນ້ອງເອີຍ. ເຂົາເຈົ້າເຮັດ ຄັນຂ້ອຍນະ ຂ້ອຍເອົາຮອດສາດຮອດໝອນແລ້ວປະຢູ່ເທິງ ຂ້ອຍນອນຢູ່ເທິງເລີຍແລ້ວນີ້ ຂ້ອຍເຮັດງາມໆນີ້ ເວົ້າແທ້ ອ້າຍເຮັດແທ້. ຄັນອ້າຍຢູ່ນີ້ໃນບ້ານຄືຊຸມນ້ອງນີ້ ບໍ່ໄດ້ສົນໃຈແລ້ວ ໝູ່ຊິເວົ້າແນວໃດກໍເວົ້າ ນອກຈາກຝົນຕົກບໍ່ ຈຶ່ງລົງມາເລີຍ ຝົນຕົກນະ. ຄືບໍ່ເຮັດແບບນັ້ນເອົາ ເຫັນບໍ່ ຢູ່ລຸ່ມກົກໄມ້ພີ່ນ້ອງ. ໂອ້ ເປັນບ້ານເຮືອນຂອງເຂົາເຈົ້າເນາະ ຍາມນີ້ແມ່ນອາຊີບເຂົາເຈົ້າແມ່ນເຮັດນາ. ໂອ້ ລາວໄດ້ປາຫຼາຍອີ່ຫຼີພີ່ນ້ອງເອີຍ ບໍ່ ນະ ຕະ ຕະກະເຄືອກນະເຕະ ຕະ ຊອກມອນ ຊອກໄວ້ບ່ອນນອນເບະເລີຍນະ. ເອົ້າ ຄັນນັ້ນແຫຼະ ກໍເບິ່ນຊຳປົວ ອັງກໍປະລົວນອກໃຈ ແລ້ວກໍອັງກໍປະລົວປະລົມກວຍກະເນາະ ແລ້ວກໍ ລາວເວົ້າວ່າຖ້າຜູ້ບ່າວນອກໃຈ ລາວກໍລົມຄົນໃໝ່ຄືດຽວພີ່ນ້ອງ. ເຮົາຊິແປະ ດຽວຈັກໜ້ອຍເຮົາຊິລົງໄປນະພີ່ນ້ອງເນາະ ລົງໄປແລ້ວມັນຄວາມສູງເທົ່າໃດເນາະ ເຮົາຊິຖ່າຍໃຫ້ FC ໄດ້ເບິ່ງນີ້. ບໍ່ ອັນນີ້ນຳຕິກຕັອກບໍ່? ໂອ້ ແມ່ນຫຍັງ ມັນໝາຍຄວາມວ່າແນວໃດ ປັບໝາກສິບນະ? ບໍ່ ຮູ້ສຶກວ່າໄດ້ຂຶ້ນຫຼິ້ນສັນຍານນຳເຂົາເຈົ້ານີ້ກໍແປກປະຫຼາດເນາະພີ່ນ້ອງເນາະ. ຄັ້ງແລກເລີຍ ຄັ້ງແລກໃນຊີວິດທີ່ຂຶ້ນແບບນີ້ເນາະ. ມື້ໜ້ານະ ບອກເຈົ້າຂອງອັນນັ້ນ ຫຼັກເຄືອຂ່າຍແດ່ວ່າມາເປີດ ມາຕັ້ງເຄືອຂ່າຍຢູ່ບ້ານເຮົາແດ່ ເຈົ້າກໍໄດ້. ນີ້ເບິ່ງນ້ອງນີ້ຫຼິ້ນເຊີ ເຫັນບໍ່ ສະບາຍເນາະພີ່ນ້ອງເນາະ. ຕໍ່ໄປເຮົາຊິລົງແລ້ວພີ່ນ້ອງເອີຍ ເມື່ອຍແຮງເລີຍເນາະ. ຮູ້ສຶກວ່າ ໂອ້ ບັນຍາກາດທົ່ງນາທີ່ເຮົາໄດ້ຂຶ້ນຫຼິ້ນສັນຍານຢູ່ເທິງກົກໄມ້ພີ່ນ້ອງ ຄວາມມັນຫຍຸ້ງຍາກສ່ຳໃດເຂົາຍັງຂຶ້ນພີ່ນ້ອງ. ເບິ່ງເອົານີ້ ເຫັນບໍ່ ຄວາມຍາກສ່ຳໃດນ້ອງຍັງຂຶ້ນ ນ້ອງສາມຄົນນີ້ ແມ່ນບໍ່? ຖ້າຕົກນີ້ມັນບໍ່ຄຸ້ມຄ່າກັບຊີວິດເລີຍແມ່ນບໍ່? ຄັນຂ້ອຍນີ້ ອັນນີ້ຈະເປັນບັນຍາກາດຂອງໝູ່ບ້ານເຂົາເຈົ້າເນາະພີ່ນ້ອງ. ບ້ານນີ້ເຂົາເອີ້ນຊົນເຜົ່າຫຍັງເກາະ? ຊົນເຜົ່າບລູບໍ? ບລູນີ້ດອ ບລູເຕນີ້ດອ ບລູເຕ ວິລເຮບລູເຮດອ ດອບລູເຮ ບລູເຕ ສາບລູ ຈາໂດຍປານະ ຈາເວືອ ກິນເຂົ້າມັນຈາເວືອພີ່ນ້ອງ. ມາກິນນ້ຳເດ້ ງົວເດີເຕ ງົວເດີເຕດອນະ. ໂອ້ຍ ຄືຄັກອີ່ຫຼີພີ່ນ້ອງເອີຍ ຢູ່ກົກໄມ້ນີ້ເຢັນຈ້ວຍໆ. ເຂົາເຈົ້າລົມຜູ້ບ່າວເສີຍ ບໍ່ໄດ້ທຳມະດາເດ້ ຄັນບໍ່ລົມ. ເບິ່ງນີ້ນ້ອງໆ ລົມນະແມ່ເຈົ້າກະ ບໍ່ລົມບໍ? ອ້າວ ມີຜູ້ບ່າວພຸ້ນ ມີດອກ ໃຜວ່າບໍ່ມີ. ເອົາ ເຮົາກໍຊິລົງແລ້ວພີ່ນ້ອງເອີຍ ເມື່ອຍແລ້ວ. ຂໍລົງກ່ອນເດີ FC ເດີ ມື້ໜ້າຊິຖ່າຍເບິ່ງທາງລຸ່ມອີກເນາະພີ່ນ້ອງ ຊິໃຫ້ພີ່ນ້ອງໄດ້ເບິ່ງ FC ທັງຝັ່ງໄທເຮົາ ແລ້ວກໍຝັ່ງລາວ ແລ້ວກໍຢູ່ຕ່າງປະເທດ ຜູ້ໃດທີ່ຍັງບໍ່ເຄີຍເຫັນເນາະ ທີ່ຂ້ານ້ອຍຈະຖ່າຍໃຫ້ເບິ່ງເລື້ອຍໆ ໄປເລື້ອຍໆເນາະ ວ່າບ້ານ ແຕ່ລະບ້ານມັນຈະມີຄວາມແຕກຕ່າງກັນເນາະ. ເຮົາກໍບໍ່ຢາກລົບກວນນ້ອງລົມໂທລະສັບຫຼາຍເນາະພີ່ນ້ອງເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈໃຫ້ຄລິບຕໍ່ໄປ. ໄປ ນີ້ຫຼັກສັນຍານ ເຫັນບໍ່? ອັນນັ້ນແຫຼະຫຼັກສັນຍານ. ເຂົາເຈົ້າຈະເຮັດອັນນີ້ເນາະ ເຂົາເຈົ້າຈະເອົາໂທລະສັບໜ່ວຍໜຶ່ງມາມັດໃສ່ໃນນີ້ ມັດໃສ່ໃນນີ້ ແລ້ວກະມາໃສ່ຫຼັກໂຕນີ້ນີ້ ພຸ້ນ ມັນຢູ່ສູງໆຫັ້ນ ເພາະວ່າຖ້າມັນຢູ່ສູງມັນສັນຍານຈະໄດ້ເນາະ. ແຕ່ວ່າຄືເຂົາເຈົ້າເອົາລົງແລ້ວໂທລະສັບນີ້ ຈະມີເຊືອກເນາະ ເວລາເຂົາເອົາຂຶ້ນເອົາລົງຫັ້ນແຫຼະ ເວລານັ້ນໂທລະສັບຢູ່ພຸ້ນ ສາມາດ ເວລາຝົນຕົກມັນກໍບໍ່ປຽກໂທລະສັບນີ້ເນາະ ເຂົາເຈົ້າເຮັດເນາະພີ່ນ້ອງເນາະ. ເຫັນບໍ່? ເຂົາເຈົ້າຈະໃສ່ສັນຍານແບບນີ້ເນາະ. ໂອ້ ບັນຍາກາດຂອງງົວມັນກິນຫຍ້າອີກ ເພາະວ່າມັນບໍ່ມີສັນຍານ ທີ່ວ່າເຮົາຂຶ້ນກົກໄມ້ເມື່ອກີ້ນີ້ຢູ່ພຸ້ນ ເຂົາເຈົ້າກໍຈະເຊື່ອມຢູ່ນີ້ແຫຼະເນາະ ຈົນແບັດເບິດພຸ້ນແຫຼະ ຈຶ່ງເອົາລົງມາ ຫຼືວ່າແນວໃດບໍ່ຮູ້ນຳເຂົາເຈົ້າເນາະ. ເຂົາເຈົ້າຈະໃສ່ ແຕ່ລະເຮືອນກໍ ເຮືອນຫຼັງໂຕຢູ່ພຸ້ນກໍເຫັນນະ ເຂົາເຈົ້າກໍເຮັດແບບນີ້ຄືດຽວ ຕ້ອງເຂົາເຮັດສູດແບບນີ້ເອົາເນາະ ຖ້າມັນຢູ່ສູງແມ່ນສັນຍານນັ້ນຈະໄດ້ເນາະ. ຄືເຂົາຂຶ້ນກົກໄມ້ເມື່ອກີ້ນີ້ ເຂົາເຈົ້າກໍໄດ້ຫຼິ້ນໄດ້ເຊີຍພີ່ນ້ອງເນາະ. ພີ່ນ້ອງ ຄືວ່າບົດຮຽນໃໝ່ໆເດ້ເນາະ ມັນມີສັນຍານຊິປະມານນີ້ແຫຼະ ເຂົາເຈົ້າໃສ່.